ມື້ນີ້ໄດ້ມີໂອກາດພາສະຫະພັນແມ່ຍິງຮ້ານມາທ່ຽວວັງວຽງ. ສະບາຍດີ, ມື້ນີ້ລູກອີ່ແນ່ຈະພາມາທ່ຽວວັງວຽງກັບສະຫະພັນແມ່ຍິງຂອງຮ້ານວາກສຸກີ້. ທຳອິດເຮົາກໍຈະມາຮອດຖ້ຳລົມ ແລ້ວເຮົາກໍມານັ່ງລົມຊົມວິວ ຫຼິ້ນນ້ຳຊອງ, ຈອງໂຕະຈອງຕັ່ງລຽບລ້ອຍ ແລ້ວກໍກຽມສັ່ງອາຫານ, ສັ່ງເຄື່ອງດື່ມ. ນ້ຳຊອງຍາມຝົນກໍຈະເປັນນ້ຳຫຼາກນ້ຳຫຼາຍ, ສີກໍຈະຂຸ່ນໆ. ຕໍ່ໄປພວກເຮົາກໍຈະສັ່ງເຄື່ອງດື່ມ, ສັ່ງອາຫານ. ຫຼັງຈາກນັ້ນກໍນັ່ງໂອ້ລົມກັນຕາມພາສາແມ່ຍິງ. ຖ້າຜູ້ຍິງນະ ຢ່າເຮັດທາງລັດເລີຍ ກໍຄືຫາຜົວລວຍແລ້ວກໍແລ້ວ ຈົບ ຊີວິດສະບາຍໆ. ຖ້າຜົວລວຍແລ້ວ ຂ້ອຍໄງອີກ ແຖມເປັນບຸນແຕ້ມອີກ. ສົມມຸດວ່າລວຍແລ້ວຂອງບໍ່ໃຫຍ່ເຮັດຈັ່ງໃດ? ເລື່ອງລູກນະ ຮີບເອົາ ຮີບເອົາ ຮີບປ້ຳ ຊິເອົາຈັກຄົນນະ ຮີບເບັດເສັດເລີຍ ຮີບລ້ຽງແລ້ວກໍແລ້ວ ແລ້ວກໍສະບາຍບາດດຽວ ຢ່າມາເອົາແບບຂ້າມຍົກຂ້າມຍົງ. ຂ້ອຍຊິເອົາສອງຄົນກໍພໍແຫຼະ. ໂອ້ຍ ເອົາຫຼາຍໜຶ່ງແດ່ ຢ່າງໜ້ອຍກໍສາມ ສາມ ສີ່ ສາມຄົນ. ແຕ່ວ່າເສຍ ມຶງບໍ່ຕ້ອງລົມເດີ ບັກສານຫະ ມັນຈະສູ້ ມັນຈະ ເອົາບໍ່ໃຫ້ໄດ້ອີ່ແມ່ນະ ອ້ອນລູກຢ່າໄປລົມເດີ ບັກສານ ເຂົາຫວັງລູກຊື່ໆ ວ່າອີ່ແມ່ນະ ອີ່ແມ່ນະ ຖາມແທ້ຖາມດີ ເຄີຍເສຍໂຕແລ້ວຫວາ? ໂອເຄ ດີລະ ແລ້ວເສຍຄືພວກນີ້ ພໍຍັງ? ຖ້າເຄີຍເສຍແລ້ວ ຊິຕາມຫາຕະຫຼອດ. ເອົ້າ ຮຽກວ່າຝັນໃນຂຶ້ນສະຫວັນເລີຍ. ຂ້ອຍນະເປັນຄົນບອກເລີກ ຕົວເອງເປັນຄົນເລີກຫາ ຕົວເອງເປັນຄົນເຈັບຫຍັງວະ. ຄືແບບເຈົ້າບໍລິຫານຈັ່ງໃດເນາະ ແມ່ນ ຄົບຫ້າຄົນ ແລ້ວເຈົ້າບໍລິຫານແບບສະຫຼັບ ວັນນີ້ ໄດ້ເກັ່ງຫັ້ນນະ. ວັນນີ້ຫາໄປຮຽນນຳກັນຢູ່ ຮຽນອາຊີບນຳກັນເນາະ ຜູ້ສາວເກົ່າກໍເລີຍ ສຸດທ້າຍບໍ່ມີຜູ້ໃດເຈັບຈັກຄົນ ຜູ້ສາວເກົ່າ ຄວາມລັບແຕກ ຄວາມລັບແຕກ ແມ່ນ ລົດໄຟຕຳກັນ. ມື້ວັນວາເລັນທາຍ ຄືຖ້າເຂົາແບ່ງເວລາ ແລ້ວຊິຮູ້ເລີຍວ່າເຂົາເລີ່ມແຍກເປັນສອງທາງ ແຕ່ມື້ນັ້ນມາຢູ່ນຳເຮົາໝົດມື້ປຸບ ມຶງເຊື່ອໃຈຜູ້ນັ້ນ ຜູ້ຊາຍຜູ້ນັ້ນເລີຍວ່າ ໂອເຄ. ແມ່ນ. ຫຼັງຈາກທີ່ເຮົາລົມເມົາມອຍກັນແລ້ວແລ້ວ ພວກເຮົາກໍເດີນທາງໄປຕໍ່ທີ່ຮ້ານ Blue Sunset Hotel ໄປເບິ່ງວິວງາມໆຕາເວັນຕົກທີ່ວັງວຽງ. ຫຼັງຈາກນັ້ນພວກເຮົາກໍຈະໄປອາບນ້ຳຖ່າຍເຄື່ອງ ແລະ ແລ້ວກຽມກິນເຂົ້າແລງ. ອັນນີ້ບໍ່ແມ່ນຜັກ ອັນນີ້ແມ່ນຫຍ້າ. ມັກກິນບໍ່ແມ່ນຫວາ? ມັກກິນຫຍ້າ ຂອງໂປດ. ອີ່ມທ້ອງແລ້ວ ເຮົາກໍມາຕໍ່ດ້ວຍຊາກຸຣະບາ ເຊິ່ງຈະເປັນແນວໃດນັ້ນ ຕິດຕາມຮັບຊົມຮັບຟັງໄດ້ເລີຍເດີ. ຫຼັງຈາກຊາກຸຣະບາແລ້ວ ເຮົາກໍມາຕໍ່ວີວາຄັບ. ຝົນມັນກໍຕົກຄຳຫົວໜ້ອຍໜຶ່ງ ກໍບໍ່ເປັນຫຍັງ ລຸຍຕໍ່. ຄວາມມ່ວນຄວາມຊື່ນກໍມີແຕ່ເທົ່ານີ້ ລາກ່ອນເດີ ຕິດຕາມຄລິບໜ້າເດີເຈົ້າ.